ລູກຖືສິນຫ້າຢູ່ສະຫວັນ ຢູ່ສະຫວັນລະຂອບຍ່າຂັນຫ້າມາແລ່ນພາສປອດ ແຕ່ວ່າດຽວນີ້ຂ້ານ້ອຍກໍບໍ່ມີເງິນລະ ໄປມື້ວານນີ້ ທາງ ຄືອັນທຸກຄົນເຫັນມື້ວານຫັ້ນແຫຼະ ເຈີເຂົາເຮັດກັກ ແລ້ວກໍເງິນເບິດເລີຍ. ຕອນນີ້ກໍບໍ່ມີເງິນຈັກກີບ ຊິໄປຊື້ຟອມກໍ ໂອ້ ບໍ່ມີຈັກກີບເງິນ ລົດກໍບໍ່ມີ ຊິຍ່າງໄປແຖວນະຄອນຫຼວງກໍໄກເນາະ ຈັກກິໂລ. ແຕ່ນີ້ລຸກໄປຮອດດອນນູນກະວົງວຽນດອນນູນ ຕົກຈັກກິໂລ ລຸກວົງວຽນດອນນູນໄປ ຊິຈ້າງລົດພັດບໍ່ມີເງິນ. ພູຜາໜ້າເປັນຫ່ວງ ຕອນນີ້ເງິນໝົດ ມໍໄຊກະບໍ່ມີ ບໍ່ສາມາດເດີນທາງໄປເຮັດພາສປອດໄດ້. ເປົ້າໝາຍທີ່ຈະມາປະເທດໄທນັ້ນຫ່າງໄກຊະເຫຼືອເກີນ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ ມາພົບມາພໍ້ກັນໃນຄລິບນີ້ທ່ານຜູ້ຊົມ. ມີເລື່ອງລາວຂໍ້ມູນຂ່າວສານໜ້າເປັນຫ່ວງເນາະ ຈາກພູຜາ ຫຼືວ່າທ້າວມືດ. ໂອ້ ຊີວິດນີ້ມືດແປດດ້ານທ່ານຜູ້ຊົມ. ຍິ່ງຕິດຕາມ ຍິ່ງຄົ້ນຫາ ຍິ່ງພົບບັນຫາຢູ່ໃນໂຕຂອງພູຜາ ບໍ່ວ່າຈະເປັນການໃຊ້ຊີວິດ ບໍ່ວ່າຈະເປັນ ຄືການວາງແຜນຊີວິດຂອງລາວ ບໍ່ຮູ້ວ່າມັນເປັນອີ່ຫຍັງ. ທຸກວີ່ທຸກວັນນີ້ເກີດກັນກັບແຕ່ພູຜາ ຈະເກີດຂຶ້ນກັບຜູ້ອື່ນກະບໍ່ເກີດທ່ານຜູ້ຊົມເນາະ. ລ່າສຸດນີ້ ມື້ວານນີ້ ພວກເຈົ້າກໍຄົງຈະຮູ້ແລ້ວລະ ຖືກເຈົ້າໜ້າທີ່ຕຳຫຼວດຕັ້ງດ່ານ ກວດເບິ່ງເອກະສານລົດບໍ່ມີ ເຂົາກໍຍຶດລົດໄປ ບໍ່ມີເງິນໄປໄຖ່ເອົາ ແລ້ວກໍບໍ່ມີເງິນທີ່ຈະໄປເຮັດພາສປອດ. ດຽວນີ້ກໍໜ້າຈະມີເງິນໄປໄຖ່ເອົາແຫຼະ ແຕ່ວ່າບໍ່ມີເງິນໄປເຮັດພາສປອດ ເງິນໝົດແລ້ວ. ໃນເມື່ອເງິນໝົດແລ້ວ ລາວກໍບໍ່ຮູ້ຈັກຊິເຮັດ ບໍ່ຮູ້ຈັກຊິຫາແຫຼະ ຊິຝາກເຄື່ອງຝາກຂອງໄປໃຫ້ພໍ່ໃຫ້ແມ່ຢູ່ທາງອັນນ່າ ລ່ອງແຈ້ງ ກໍບໍ່ມີເງິນຝາກໄປ. ມື້ນີ້ໄດ້ຍິນຂ່າວຄາວວ່າຈະໄປຊ່ວຍວຽກຊ່ວຍການຊ່ວຍງານຢູ່ທີ່ທາງວັດບ້ານລາດຄວາຍວ່າຊັ້ນ ກໍຢູ່ມໍ່ນີ້ແຫຼະ ຫ່າງຈາກເຮົາໄປປະມານເກືອບ 20 ກວ່າກິໂລແມັດທ່ານຜູ້ຊົມເອີຍ. ພູຜານີ້ກໍຖືວ່າເປັນໜ້າສົງສານທີ່ສຸດໃນບັນດາຄົນທີ່ຕິດຖ້ຳ ເວົ້າຕາມຊື່ ຊີວິດພູຜາ ທັງຊີວິດສ່ວນຕົວ ແລ້ວກໍກັບຊີວິດຄອບຄົວນີ້ກໍຄ່ອນຂ້າງວ່າທຸກຍາກຂາດເຂີນ ບໍ່ຄືກັນກັບອີກສີ່ຄົນ. ສີ່ຄົນຖານະຄອບຄົວກໍຄ່ອນຂ້າງວ່າດີ ມີວິຊາອາຊີບຄ່ອນຂ້າງວ່າຄັກເນາະ ແຕ່ວ່າພູຜານີ້ລະຫົກລະເຫີນ ແລະຈິດໃຈຂອງພູຜາກໍຕັ້ງແຕ່ອອກຈາກຖ້ຳມາກໍບໍ່ທຸ່ນທ່ຽງທ່ານຜູ້ຊົມເອີຍ ເປັນລະວອກລະແວກ ຄ້າຍໆຄື ດັ່ງຄືແມ່ເພິ່ນເວົ້າຫັ້ນແຫຼະ ແມ່ວ່າພູຜາບໍ່ເຕັມແລ້ວ ພູຜາຈະເປັນບ້າ ນູ້ນນີ້ນັ້ນ. ທີແລກເຮົາກໍບໍ່ເຊື່ອ ແຕ່ວ່າເບິ່ງໄປເບິ່ງມາກໍຄືວ່າຈັ່ງໃດທ່ານຜູ້ຊົມເນາະ ຄ້າຍໆຄືແມ່ເພິ່ນວ່າຫັ້ນແຫຼະ. ກໍມີ FC ແຟນຄລັບຫຼາຍຄົນຫຼາຍທ່ານ ເປັນພີ່ນ້ອງທາງຝັ່ງໄທບອກວ່າ ຊິບອກເບີພູຜາ ຊິເບີກບັນຊີພູຜາ ຄັນຜູ້ໃດອັນນັ້ນກໍໃຫ້ຕິດຕໍ່ມາເດີ ຄອມເມັນມາບອກຊື່ບ້ານຟ້າ ບອກຊື່ບັນຊີບ້ານຟ້າຂອງທຸກຄົນມາໃນຄອມເມັນ ດຽວຂ້ອຍຊິທັກຊິແຊັດໄປຫາ. ຂ້ອຍມີ QR ຂອງພູຜາແລ້ວ ຂ້ອຍມີ QR ຂອງລາວ ແຕ່ຂ້ອຍບໍ່ສາມາດເອົາ QR ຂອງລາວມາໂພສຢູ່ໃນໃຕ້ຄອມເມັນໄດ້ ເພາະມັນຢ້ານບໍ່ປອດໄພສຳລັບລາວ. ຄັນໃຜຢາກຈະຊ່ວຍເຫຼືອລາວກໍໃຫ້ຄອມເມັນມາບອກເນາະ ຊື່ບັນຊີບ້ານຟ້າຂອງທຸກທ່ານມາ ດຽວຂ້ອຍຊິທັກໄປຫາ ແລ້ວຂ້ອຍຊິສົ່ງ QR ເນາະ QR ຫຼືວ່າບັນຊີຂອງພູຜາໄປໃຫ້ ຄັນຜູ້ໃດສົນໃຈຢາກຈະຊ່ວຍລາວນະ. ເພາະວ່າເຫັນທ່ານໜຶ່ງເພິ່ນຢາກຈະຊ່ວຍພູຜາວ່າຊັ້ນ ບອກໃຫ້ຂ້ອຍເອົາບັນຊີມາ ເອົາບັນຊີມາ ເຊິ່ງຂ້ອຍກະບໍ່ສາມາດເອົາໃຫ້ຢູ່ໃນໃຕ້ຄອມເມັນເດີ ຢ້ານມັນຊິບໍ່ປອດໄພທ່ານຜູ້ຊົມ FC ແຟນຄລັບ. ເອົາ ລາຍລະອຽດກໍໃຫ້ໄປຟັງຈາກພູຜາວ່າເປັນຕາໜ້າສົງສານອີ່ຫຼີບໍ່ ບໍ່ມີເງິນແທ້ບໍ່ທ່ານຜູ້ຊົມ ໃຫ້ໄປຊົມຈາກປາກລາວເລີຍທຸກຄົນເອີຍ. ກີບຊິຈ້າງລົດໄປກໍບໍ່ມີເງິນ ກໍເລີຍບໍ່ໄດ້ຝາກ. ເພິ່ນກໍກຳລັງກໍ່ເຮືອນ ເປັນເຮືອນຂອງພີ່ນ້ອງ ຕິດກະໂຫຼເນາະ. ລູກຖືສິນຫ້າຢູ່ສະຫວັນ ຢູ່ສະຫວັນລະຂອບຍ່າຂັນຫ້າມາແລ່ນພາສປອດ ແຕ່ວ່າດຽວນີ້ຂ້ານ້ອຍກໍບໍ່ມີເງິນລະ ໄປມື້ວານນີ້ ທາງ ຄືອັນທຸກຄົນເຫັນມື້ວານຫັ້ນແຫຼະ ເຈີເຂົາເຮັດກັກ ແລ້ວກໍເງິນເບິດເລີຍ. ຕອນນີ້ກໍບໍ່ມີເງິນຈັກກີບ ມາໃຊ້ເຮືອນພີ່ນ້ອງ. ຊິເຮັດພາສປອດເຮັດບໍ່ໄດ້ ໄປຢືມນຳຍາດຕິພີ່ນ້ອງ ເພິ່ນກໍວ່າບໍ່ມີເນາະ ເຮົາກໍເຂົ້າໃຈເພິ່ນ ກໍເລີຍບໍ່ຂໍຜູ້ທີ່ມີ ຂ້ານ້ອຍຂໍກໍບໍ່ໄດ້ ໃຫ້ທາງຄົນອື່ນຢືມໄປ ກໍບໍ່ໄດ້ວ່າຫຍັງເນາະ ອະນຸໂມທະນາບຸນນຳ ບໍ່ເປັນຫຍັງ ຂ້ານ້ອຍບໍ່ໄດ້ຄຽດໄດ້ຊັງໃຜ. ຂ້ານ້ອຍວ່າຊິໄປຊື້ຟອມມາຂຽນ ແຕ່ກໍບໍ່ມີລົດເນາະ ຄືທາງ FC ເຫັນມື້ວານນີ້ແຫຼະ ລົດເຂົາກໍ ເຮົາກໍບອກຕາມຄວາມຈິງ ແລ້ວເພິ່ນກໍຍັງເຮັດໃສ່ ເງິນກໍບໍ່ໄດ້ເຫຼືອຈັກກີບດຽວນີ້ນະ. ຊິໄປໃສກໍໄດ້ຍ່າງໄປຍ່າງມາ ເມື່ອຍຢູ່ ແຕ່ວ່າຈຳເປັນເດ້ ສູ້ຊີວິດເກີດໃໝ່ນະ ເລີ່ມຈາກສູນ. ຄວາມຮູ້ສຶກມັນອາດຊິບອກບໍ່ໄດ້ເບິດ ແຕ່ວ່າບໍ່ເປັນຫຍັງ ເພິ່ນໃຫ້ຊີວິດໃໝ່ມາກໍຂອບໃຈ. ຂ້ານ້ອຍບໍ່ໄດ້ຄຽດ ບໍ່ໄດ້ຊັງໃຜ ມີແຕ່ເຮັດບຸນ ບຸນກັບບາບໃຫ້ແຍກເດີ ບຸນກັບບາບມັນຕ່າງກັນ ບາບມັນຊິມາຊຸມື້ ແຕ່ວ່າຕ້ອງເຮັດບຸນຊຸມື້. ຕອນນີ້ຊິໄປວັດ ວັດຢູ່ລາດຄວາຍ ບ້ານລາດຄວາຍ ທາງຫຼັກ 19 ໂນນສະອາດເນາະ. ຊິໄປນັ່ງສະມາທິ ແລ້ວກະໄປອະນາໄມວັດ ເຮັດບຸນ. ຊິໄປຊື້ຟອມກະ ໂອ້ ບໍ່ມີຈັກກີບເງິນນະ ລົດກະບໍ່ມີ ຊິຍ່າງໄປແຖວນະຄອນຫຼວງກໍໄກເນາະ ຈັກກິໂລ. ແຕ່ນີ້ລຸກໄປຮອດດອນນູນກະວົງວຽນດອນນູນ ຕົກຈັກກິໂລ ລຸກວົງວຽນດອນນູນໄປ ຊິຈ້າງລົດພັດບໍ່ມີເງິນ. ນີ້ນະ FC ແຟນຄລັບ ອັນນີ້ຄືເລື່ອງລາວທີ່ມັນເກີດຂຶ້ນໃນຊີວິດຂອງພູຜາ ໃນການດຳເນີນຊີວິດຂອງລາວ ຢູ່ທາງລ່ອງແຈ້ງກະວ່າເປັນແນວນັ້ນ ມາທາງວຽງຈັນກະແຮງຮ້າຍ ໄປສະຫວັນນະເຂດພໍໄຄໜ້ອຍໜຶ່ງແດ່ ຢູ່ສະຫວັນນະເຂດກະຢູ່ວັດຢູ່ວາ ແຕ່ວ່າກັບຄືນມາວຽງຈັນ ເມືອງຈະເລີນ ເມືອງສີວິໄລ ແຕ່ວ່າກົດລະບຽບອີ່ຫຍັງຕ່າງໆ ກໍຕ້ອງໄດ້ເຄັ່ງຄັດ ໃນເມື່ອເຮັດຜິດກົດລະບຽບແລ້ວ ມັນກໍເປັນເລື່ອງປົກກະຕິແຫຼະ ທີ່ເຂົາເຈົ້າຈະທຳຕາມກົດລະບຽບເນາະ. ປັດຈຸບັນນີ້ກໍຄືເງິນໝົດລຽບຮ້ອຍແລ້ວ ບໍ່ສາມາດຊິໄປເຮັດພາສປອດໄດ້ ມໍໄຊຊິຂີ່ກໍບໍ່ມີ ເຖິງວ່າຊິມີມໍເຕີໄຊກໍຂີ່ໄປກໍບໍ່ມີເງິນຄືເກົ່າ. ທ່ານຜູ້ຊົມ ໝ່ອງທີ່ລາວຢູ່ນີ້ກໍໄກກໍໄດ້ ຫ່າງໄກຈາກຕົວເມືອງກໍປະມານ 30 ກວ່າກິໂລແມັດ ທ່ານຜູ້ຊົມເອີຍ. ຍິ່ງເບິ່ງຍິ່ງໜ້າສົງສານ ຍິ່ງ ໂອ້ຍ ບໍ່ຮູ້ເລີຍຊິວ່າແນວໃດ. ຄັນວ່າເຮົາພໍມີ ເຮົາກໍຊິຊ່ວຍເຫຼືອ ແຕ່ອັນນີ້ເຮົາກໍບໍ່ມີ ທ່ານຜູ້ຊົມເອີຍ. ເຮົາກໍເປັນກຳມະກອນຄົນໜຶ່ງຫັ້ນແຫຼະ ອາໄສຫາເຊົ້າກິນຄ່ຳ ເຮັດວຽກເຮັດວານເນາະ ຮັບກໍ່ສົງກໍ່ສ້າງໄປ ຄັນມີເວລາກໍໄດ້ມານັ່ງເຮັດຄລິບແນວນີ້ແຫຼະ ທ່ານຜູ້ຊົມເອີຍ ພໍໄດ້ເງິນຄ່າເຕີມບັດເຕີມຫຍັງຕ່າງໆ ເຮົາກໍໝົດປັນຍາທີ່ຈະຊ່ວຍເພິ່ນ ແຕ່ກໍໄດ້ເປັນພຽງແຕ່ກະບອກສຽງ ນຳສະເໜີຂ່າວຄາວເລື່ອງລາວກ່ຽວກັບເພິ່ນ. ຄັນຜູ້ໃດເມດຕາສົງສານເນາະ ກໍຊ່ວຍເຫຼືອເພິ່ນແດ່ ບໍ່ວ່າພີ່ນ້ອງຊາວລາວ ພີ່ນ້ອງຊາວໄທກໍໄດ້. ເອົາ ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນເອີຍ. ຜູ້ໃດຢາກໃຫ້ກຳລັງອົກກຳລັງໃຈທາງພູຜາກໍສົ່ງມາໄດ້ທາງໃຕ້ຄອມເມັນ. ຝາກກົດໄລກົດແຊ ຄົນລະໜຶ່ງໄລ ຄົນລະໜຶ່ງແຊກໍແລ້ວກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.